າງກະໂຄດຍາກພີ່ນ້ອງເນາະ ລົດທາງບ່າວນິວພີ່ນ້ອງ. ໂທ້ ຄວັດຄັກອີ່ຫຼີເນາະ ໂທ້. ໂດຍ ຂຶ້ນເຮືອນໃໝ່ນີ້ກິນຫຍັງພວກ? ຍັງບໍ່ຮູ້ຄືກັນ. ໂດຍ ຖາມທາງແມ່ເບິ່ງກ່ອນວ່າຊິກິນອີ່ຫຍັງດີ. ໂດຍ ກະເບິ່ງ ອ້າວ ພີ່ນ້ອງ ເປີດພາບອີກ ບາດນີ້ກະຢູ່ບ້ານທາງນ້ອງປັອບ ພີ່ນ້ອງເນາະ. ມາອີກລອບນີ້ກະ ໂອ້ຍ ສຳເລັດເສັດສິ້ນເປັນທີ່ລຽບຮ້ອຍແລ້ວເນາະ. ຈັ່ງໃດກະດີໃຈທາງນ້ອງປັອບເພິ່ນເນາະ ເພິ່ນກະບໍ່ໄດ້ຢູ່ພີ່ນ້ອງເນາະ. ກະຄືເຫັນນີ້ແຫຼະພີ່ນ້ອງ ກະບໍ່ແມ່ນວ່າຢູ່ໃນກ້ອງເພິ່ນເຮັດເນາະ ຢູ່ນອກກ້ອງເພິ່ນກະເຮັດແບບນີ້ແຫຼະ. ບ່າວບຸນຄົງມາເຫັນເພິ່ນທາສີເຮືອນພີ່ນ້ອງ ແຕ່ວ່າມື້ນີ້ທາງຊ່າງເພິ່ນກະຢຸດເຮັດວຽກເນາະ ແຕ່ວ່າຝົນຕົກໝົດມື້ພີ່ນ້ອງເນາະ. ອັນນີ້ກະຕົກແຮງອີ່ຫຼີຝົນພີ່ນ້ອງ. ເຂົ້າຢູ່ກອງຕະລ່າງເພິ່ນກ່ອນພີ່ນ້ອງນະ. ດົນແລ້ວເຮົາບໍ່ໄດ້ເຂົ້າຫາທາງນ້ອງປັອບປີ້ພີ່ນ້ອງ ຈົນແລ້ວເຮືອນບາດນີ້ໄວ ຊ່າງເພິ່ນເຮັດກະ ໂອ້ ໄວອີ່ຫຼີ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າພີ່ນ້ອງເນາະ. ມາພໍ້ອີກຢູ່ບ້ານທາງນ້ອງປັອບພີ່ນ້ອງເນາະ. ໂອ້ ທາງຊ່າງເພິ່ນກະພັກວຽກມື້ນີ້ເນາະ. ເບິ່ງ ກະຊິໄປຫາທາງນ້ອງປັອບກ່ອນພີ່ນ້ອງເນາະ ຖາມວ່າມື້ໃດເພິ່ນກະຊິໄດ້ຂຶ້ນບ້ານໃໝ່ເນາະ. ກະປະມານຢູ່ ເພິ່ນຍັງເຮັດຄັນໄດນີ້ປະມານຢູ່ມື້ໜຶ່ງກະແລ້ວ ເພິ່ນເຮັດເນາະ ກະບໍ່ໄດ້ຫຼາຍໆດອກ ເພິ່ນເຮັດປະມານມື້ໜຶ່ງກະແລ້ວ. ກະຊິຖາມເພິ່ນກ່ອນວ່າມື້ໃດຊິຂຶ້ນບ້ານໃໝ່ທາງນ້ອງປັອບເນາະ. ໂພນ ທາງນ້ອງປັອບເພິ່ນກະ ໂອ້ຍ ບໍ່ໄດ້ຢູ່ເລີຍ ເພິ່ນຊົມວ່າໄດ້ເຮືອນພີ່ນ້ອງເນາະ. ສົມກັບເພິ່ນໄດ້ເຮືອນອີ່ຫຼີ ບໍ່ໄດ້ຢູ່ ເຮັດວຽກຕະຫຼອດເພິ່ນກະ. ສະບາຍດີ ໂດຍ. ໂອ້ ທາສີເຮືອນອີກເນາະ ບັດນີ້ ໂດຍ ງາມ ເພິ່ນທາ. ໂອ້ ເປັນເຈົ້າທາເນາະ ທາເອງເລີຍບັດນີ້. ຊ່າງເພິ່ນບໍ່ໄດ້ເຮັດມື້ນີ້ ພັກ ເພິ່ນອີກເຮັດບາດນີ້ ບໍ່ໄດ້ເຊົາເລີຍ. ຕິດໄມແດ່ປັອບ ໄດ້ບໍ່? ໂດຍ ກິນເຂົ້າກິນນ້ຳແລ້ວ? ຍັງ ຍັງບໍ່ໄດ້ກິນບໍ່? ໂອ້ ນີ້ກໍບ່າຍໂມງແລ້ວ ຍັງບໍ່ໄດ້ກິນເຂົ້າ ເພິ່ນກໍ ຈັກໂມງແລ້ວ? 2 ໂມງແລ້ວ. 2 ໂມງແລ້ວບໍ່? ໂດຍ ຄືໄວແທ້ 2 ໂມງແລ້ວ. ບໍ່ຢາກຮອດກິນເຂົ້າແລ້ວປັອບ ອັນນີ້ດີໃຈ. ໂດຍ ມົວແຕ່ຖ່າຍຄລິບແລ້ວກະ ໂດຍ ໂອ້ ແບບຖ່າຍຄລິບແລ້ວ ແລ້ວກະທາສີເຮືອນຕໍ່. ໂດຍ ເພິ່ນກໍບໍ່ໄດ້ພັກເນາະພີ່ນ້ອງ ຄືພີ່ນ້ອງເຫັນນີ້ແຫຼະ. ອັນນີ້ກໍວ່າຢູ່ໃນຄລິບ ບໍ່ໄດ້ຢູ່ໃນຄລິບ ເພິ່ນກໍເຮັດແບບນີ້ແຫຼະ. ໂດຍ ສົມກັບໄດ້ເຮືອນງາມເນາະ. ນີ້ ໂດຍ ເພິ່ນກໍອະນາໄມງາມເປັນທີ່ລຽບຮ້ອຍພີ່ນ້ອງ. ໂທ້ ເນາະ. ມື້ນີ້ນີ້ ໂອ້ ຫຼາຍຄົນແລ້ວເຂົ້າມາ. ໂດຍ ມື້ນີ້ເຂົ້າມາຫຼາຍຄົນແລ້ວ ວ່າບໍ່ໄດ້ພັກແລ້ວເພິ່ນເນາະມື້ນີ້. ໂດຍ ໄຊກໍມາພີ້ບໍ່? ມາແລ້ວ. ມາກັບໃຜ? ກັບນ້ອງນິວບໍ? ບ່າວນິວ. ໂດຍ ເພິ່ນເປັນນ້ອງຂ້ອຍແດ່. ໃຜເວົ້າລາວເປັນນ້ອງເຈົ້າ? ເພິ່ນເປັນລຸ້ນນ້ອງນະ. ບໍ? ໂດຍ ລາວວ່າຫັ້ນໃດ. ໂດຍ ອາຍຸລາວຈັກປີເກາະ? ເພິ່ນຫາກະ 19 ເດ້. ເອີ 19 ປີ. ໂດຍ ແປວ່າເຈົ້າຈັກປີເຈົ້າ? ຂ້ອຍປະມານ 21 ປີນີ້ແລ້ວ. 21 ປີເນາະ. ໂດຍ ໂອ້ 21 ປີກະ ເຮົາເບິ່ງຄືຍັງນ້ອຍເດ້ນີ້ນະ. ກະໂຕນ້ອຍຊື່ໆ ເນາະ. ໂດຍ ບໍ່ ຄົນງາມແດ່ກໍມັນ. ບໍ່ດອກ. ເອີ ໂອ້ ດຽວນີ້ນ້ອງໄຊໄປຫານ້ອງດຽງວ່າຈັກ. ບໍ່ຮູ້ຄືກັນເດ້ ຍັງບໍ່ເຫັນເນາະ. ບໍ່ເຫັນເພິ່ນ. ອໍ ຄືຊິແມ່ນຂີ່ລົດກັບບ່າວນິວ ຈັກເພິ່ນຊິໄປແຈກເຄື່ອງຢູ່ໃສ ຫຼືໄປຖ່າຍຄລິບຢູ່ໃສ ບໍ່ຮູ້ຄືກັນ. ອໍ ໂດຍ ໂດຍ ບໍ່ເຂັ້ມເນາະ ຈາງແຮງຕົວນີ້. ໂດຍ ບໍ່ ງາມແລ້ວສີນີ້ ງາມ. ບໍ່ທັນ ຂ້ອຍທາເຂັ້ມເດ້. ເອີ ໂດຍ ຕ້ອງທາຊ້ຳອີກ ທາໃຫ້ແຫ້ງກ່ອນ. ໂອ້ ປະຕູເພິ່ນກໍງາມອີ່ຫຼີເນາະ ຕິດຂີ້ຝຸ່ນ ແພງເດ້ປະຕູລຸ້ນນີ້ນະ ຕິດຂີ້ຝຸ່ນເບິດແລ້ວ. ອໍ ໂດຍໆ ບໍ່ ແຊດໄປແລ້ວ ຍາກຫຍັງ ມັນບໍ່ອອກ ເພາະວ່າຂ້ອຍທາ ຫາກະທາໃໝ່ ແລ້ວເຂົາເຈົ້າມາເຮັດເດ້. ໄດ້ ອອກຢູ່ດອກ. ອອກຫວາ? ໂດຍ ຄັນບໍ່ອອກກໍຊິພົ່ນສີອີກ. ບໍ່ ອອກນີ້ ເດ້ເຫັນ. ໂດຍ ແຕ່ວ່າມັນສີອັນສີຫຍຸກ. ໂດຍ ມັນສີບໍ່ແຈ້ງ. ງາມ ປານໃດ. ໂອ້ຍ ປິດຈັບບາດນີ້ເນາະ ເຂົາເບິ່ງເຮືອນແດ່ເດີ. ໂດຍ ຄັບ ຫາກະທາບໍ່ນີ້? ຫາກະທາເບິດ. ໂອ້ ດີແຕ່ເຮົາບໍ່ໄດ້ຕອງເດ້ນີ້. ເອີ ຄັນເຮົານັ່ງນີ້ແລ້ວໝົດເລີຍຊົງ. ຈັບແລ້ວບໍ່? ເອີ ຈັບແລ້ວໜ້ອຍໜຶ່ງ ມາເບິ່ງ ໂອ້ ຄືວ່າ ຫາກະທາມາເຊົ້ານີ້. ໂດຍ ກໍຍັງບໍ່ຫຼາຍນະ ຊ່າງເພິ່ນເຮັດເນາະ ປ້ອມ. ໂດຍ ຍັງແຕ່ຫຍັງກໍ ຍັງແຕ່ບ່ອນ ຄັນໄດເນາະ ບັນໄດຂຶ້ນກັບວົງປະຕູສອງວົງ ແລ້ວກໍແລ້ວ. ໂດຍ ໂດຍ ຄົນລະສີເລີຍ. ໂຕໃດຄົນລະສີ? ໂຕອັນນີ້ຮະ ໂຕລູກຕິ່ງຫັ້ນ ແມ່ນແຫຼະ ໂຕລູກຕິ່ງຫັ້ນມັນສີຕາ ໂອ້ ສີໂຕນັ້ນໝົດແຫຼະ. ສີໂຕນີ້ຄືກັນ ແຕ່ວ່ານີ້ຫັ້ນບະ ຈາງ ແບບມັນຈາງແນວ ເຮົາທາບໍ່ເຂັ້ມ ໂຕນີ້ເຂັ້ມ. ໂດຍ ໂດຍ ເຮົາປະສົມສີ ເຮົາໃສ່ທິນເນີຫຼາຍໂພດ. ໂດຍ ມັນກໍເລີຍເຮັດໃຫ້ຈາງແດ່. ແລະມື້ໃດຊິຂຶ້ນເຮືອນໃໝ່? ອໍ ຍັງບໍ່ຮູ້ຄືກັນ ມີແຕ່ຖ້າເຮັດໃຫ້ແລ້ວກ່ອນ ແລ້ວກໍຈຶ່ງວ່າກັນອີກເທື່ອໜຶ່ງ. ໂດຍ ກະຍັງບໍ່ດົນດອກ ອັນນີ້ກະມື້ໜຶ່ງເພິ່ນກໍເຮັດແລ້ວ ມີແຕ່ບັນໄດຊື່ໆ ແມ່ນລະວະ? ແມ່ນ. ໂດຍ ເນາະ ເອົາ ກໍໄດ້ນອນເຮືອນສຳບາຍແລ້ວບັດນີ້ນ້ອງປັອບ. ໂດຍ ຄວາມຝັນທາງນ້ອງປັອບກໍກາຍເປັນຈິງແລ້ວບັດນີ້ເນາະ. ໂດຍ ທາງນ້ອງເພິ່ນກໍ ໂອ້ຍ ພີ່ນ້ອງ ຕັ້ງແຕ່ຕອນນັ້ນ ຊ່າງໄມ້ໄປສົ່ງສອງສາມເທື່ອກໍເຊົາບໍ່ງາມ ເພິ່ນຈົນໄຫ້ ນ້ຳຕາໄຫຼເລີຍເນາະ. ໂດຍ ຄິດວ່າ ໂອ້ຍ ຈັກແນວໃດ ຖືກເຮົາພັດມີແຕ່ວ່າບໍ່ງາມເນາະ ມີແຕ່ຂີ້ຮ້າຍ. ໂດຍ ອັນນີ້ພັດ ໂອ້ ໄດ້ເຮືອນງາມແລ້ວບັດນີ້ເນາະ ກໍບໍ່ໄດ້ນອນ ກໍມີແຕ່ເຮັດເຮືອນຄົວແຫຼະຕອນນັ້ນເນາະ. ແມ່ນ. ຈັກຄົນກໍ ອັນນ່າ ເຮືອນເຈົ້າຈັກຄົນທັງໝົດ? ເຈັດຄົນ. ຮະ? ເຈັດຄົນ. ເຈັດ. ໂດຍ ໂອ້ ໂດຍ ເຈັດຄົນ. ຫ້ອງຕອນນັ້ນເຈົ້າຕ້ອງໄດ້ນອນກັບ ອັນນ່າ ນ້ອງສາວເຈົ້າເນາະ. ໂດຍ ບໍ່ ຂ້ອຍຖາມເຈົ້າດູ. ໂດຍ ແບບ ອັນນ່າ ຄັນມີຄູ່ຮັກອີ່ຫຍັງກະ ເຮືອນນີ້ກະຊິໄດ້ຢູ່ເຮືອນຜົວແລ້ວບັດນີ້ເນາະ. ແມ່ນ. ແບບວ່າຮີດຄອງເຮົາປະມານນັ້ນແຫຼະ. ໂດຍ ເນາະ ໂດຍ ເຖິງວ່າເຮືອນງາມ ສ່ຳໃດກໍຢ່າ ໂດຍ ເພາະວ່າເຮົາຕ້ອງອອກໄປ ໂດຍ ຢູ່ນຳຜົວ ຄັນ ໂດຍ ຫຼືວ່າຜົວມາສູ່ເຮົາກະ ຄັນເຮົາມີເງິນກະຍັງແຍກກັນຢູ່ ຄັນເຮົາບໍ່ມີ ໂດຍ ກະເຮົາກະຢູ່ເຮືອນພໍ່ແມ່ເຮົາກ່ອນ. ໂດຍ ແຕ່ສ່ວນຫຼາຍເຂົາເຈົ້າຊິແຍກກັນຢູ່ໂລດ. ແມ່ນ ເພາະວ່າຮີດຄອງເຮົາປະມານນັ້ນແຫຼະພີ່ນ້ອງ. ໂດຍ ແຕ່ວ່າຄົນລາວນີ້ເພິ່ນກະແບບວ່າເອົາຜົວກະຢູ່ນຳ ຜົວມາຢູ່ນຳເນາະ. ແມ່ນ. ໄປສູ່ພີ່ນ້ອງ ແຕ່ວ່າເຮັດເຮົາລະເຖິງນີ້ ເຖິງວ່າເຮົາແບບວ່າໄດ້ເຮືອນໄດ້ຊານອີ່ຫຍັງກະ ເຮົາຕ້ອງໄດ້ປະໄປຢູ່ນຳຜົວພຸ້ນແຫຼະ. ໂດຍ ເຈ້ຍຮະ ທາເບິດບໍ່? ທາແລ້ວ ເມື່ອຍກໍພັກແລ້ວແຫຼະ ປະມານ ກໍບໍ່ເປັນຫຍັງ ບໍ່ເມື່ອຍດອກ ເຮົາບໍ່ຮູ້ຈັກຊິເຮັດອີ່ຫຍັງ ຢູ່ຊື່ໆກໍເມື່ອຍຄືກັນ. ໂດຍ ບ່າວຈັນບໍ່ມາເມື່ອກີ້ນີ້? ໂດຍ ບ່າວຈັນກັບບ່າວເພິ່ງເຄີຍລາ. ບ່າວເພິ່ງ ໂດຍ ເນາະ ມັນອັນນັ້ນມັນຈາງໂພດ. ເບິ່ງຊິເອົານ້ຳຫວານໃຫ້ທາງນ້ອງປັອບກ່ອນນະ. ໂດຍ ໃຫ້ເພິ່ນກ່ອນ ເພິ່ນກໍເມື່ອຍແລ້ວ ເຮັດວຽກກໍບໍ່ໄດ້ພັກ ເຮັດວຽກເຮືອນນີ້ແຫຼະພີ່ນ້ອງ. ໂທ້ ໃສ ເຂົາເຈົ້າວ່າເຮັດຜິດ ຄລິບໃຜເວົ້າ ກໍວ່າເຮັດຜິດບັນໄດນີ້ ໃສຜິດນີ້ໃສ? ບໍ່ຮູ້. ບໍ່ຮູ້ຄືກັນ ລືມແລ້ວ. ເອົານ້ຳຫວານກ່ອນພີ່ນ້ອງ. ມາອີກຮອບນີ້ກໍ ໂອ້ ສຳເລັດເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຍັງແຕ່ນີ້ແຫຼະ ບັນໄດເນາະ ບັນໄດນີ້ກໍປະມານຢູ່ບໍ່ຮອດມື້ຊ້ຳເພິ່ນເຮັດ. ແມ່ນ ເຄິ່ງມື້ຊື່ໆ. ໂດຍ ເຄິ່ງມື້ກະສຳເລັດເປັນທີ່ຮຽບຮ້ອຍ. ເປັນຕາຢ້ານອີ່ຫຼີ. ເອົາປ້ອມ ມີຫຍັງ ຂອບໃຈເດີ. ໂດຍ. ດີໃຈແລ້ວ. ໂດຍ. ດຸອີ່ຫຼີປ້ອມ. ກະ FC ກະຄອມເມັນມາຫຼາຍເນາະວ່າ ກະບໍ່ດຸ ແຕ່ວ່າເປັນເຮືອນເຮົາ. ຊົມວ່າໄດ້ເຮືອນອີ່ຫຼີ ເພິ່ນບໍ່ໄດ້ຢູ່ບໍ່ໄດ້ພັກ. ສົມກັບໄດ້ເຮືອນງາມເພິ່ນ ມີຫຍັງກໍຢາກຊ່ອຍຊ່າງເພິ່ນ. ແຕ່ວ່າປົກກະຕິກໍຊ່າງເພິ່ນເຮັດ ແຕ່ວ່າເພິ່ນກໍຢາກຊ່ອຍ ແບບວ່າຢູ່ຊື່ໆບໍ່ຄັກນະ ເພາະວ່າຢູ່ຊື່ໆກໍເມື່ອຍ ຄືປັບວ່າເນາະ ປັບ. ໂດຍ ແມ່ນ. ຢາກໃຫ້ມັນແລ້ວ ແລ້ວໄວໆ ຂຶ້ນຢູ່ໄວ ງົບພ້ອມ. ໂດຍ ຄິວເນາະ ສີເນາະ. ເອົາ ໄອ້ຄິວບໍ່? ໂດຍ ຊິນແລ້ວເຈົ້າເນາະ. ໂດຍ. ທາຕະຫຼອດບໍ່ຈັກ ກໍເລີຍແບບບໍ່ຮູ້ສຶກຄິວເລີຍ. ໂດຍ ແມ່ນ. ເຮົາຕອນນັ້ນກໍທາສີເຮືອນເຮົາ ເຮົາທາເອງເລີຍຊັ້ນນະ. ໂດຍ. ເອົ້າ ເຂົາເຈົ້າບໍ່ໄດ້ທາໃຫ້ບໍ່? ບໍ່ ບໍ່ ມີແຕ່ເຮົາທາໝົດ. ອັນນີ້ຫັ້ນເຂົາເຈົ້າທາ ແຕ່ວ່າ ນັບແຕ່ລູກຕິ່ງອີ່ຫຍັງເຮົາທາໝົດ ບໍ່ມີໃຜທາ ເຮົາທາເອງໝົດ. ອໍ ໂດຍ. ໂດຍ. ເອົາ ຊ່າງຢູ່ໃສຫັ້ນລະ? ຊ່າງພຸ້ນແຫຼະ ຢູ່ແຖວ ເຊໂປນ ແກ້ງກີ້ນີ້ແຫຼະ ບ້ານແກ້ງກີ້ ແຖວພຸ້ນແຫຼະ. ເພາະວ່າເຂົາເຈົ້າບໍ່ໄດ້ລົມວ່າທາສີທາຫຍັງນະ. ອໍ ໂດຍ. ອັນນີ້ກໍບອກວ່າເຮັດຈົບເດ້ ກໍຕ້ອງເຮັດໃຫ້ແລ້ວເບິດ. ເພິ່ນວ່າຄັນທາສີເພິ່ນຊິໄລ່ໄໝຫັ້ນນະ ເລີຍເຮົາກໍຄິດແບບວ່າເສຍດາຍເງິນຫັ້ນນະ. ແມ່ນ. ເຮົາກໍເລີຍເຮັດເອງນະ ໂຕເຮົາເຮັດໄດ້ເຮົາກໍເຮັດໄປ. ແມ່ນ. ໂຕເຮົາເຮັດບໍ່ໄດ້ເຮົາກໍຍອມຄືກັນ. ໂດຍ. ເຮືອນອ້າຍກໍເປັນໄມ້ສະຫຼາຄືກັນບໍ່? ຄືກັນ. ອໍ ໂດຍ. ໄມ້ສະຫຼາຄືກັນ. ໄຄແນ່ເນາະ ຄັນເຮືອນເຂົາເຈົ້າເສີແປ້ນ ເຮົາກໍເຮັດຍາກແລ້ວ ເຮົາເຮັດບໍ່ເປັນຄືກັນ. ແມ່ນ. ບໍ່ ມີແຕ່ໄມ້ສະຫຼາໝົດນີ້. ໂດຍ. ເພິ່ນໃສ່ ເພາະວ່າແປ້ນກັບໄມ້ສະຫຼາມັນກໍບໍ່ໄດ້ແຕກຕ່າງກັນ. ໂດຍ. ລາຄາມັນກໍຄືກັນຄືດຽວ. ແມ່ນ. ແຕ່ວ່າ ໂດຍ ໂຕນີ້ມັນງາມແບບເຂົາເຈົ້າທາສີເອງເຫັນ. ແມ່ນ ທາເລີຍ ມັນລຽບເລີຍ ສະບາຍ ມັນກໍບໍ່ໄດ້ຍຸບອີກສີ. ແມ່ນ. ຄືແປ້ນ ແປ້ນແລ້ວມັນໝົດອາຍຸ ມັນຍຸບສີ. ໂດຍ. ພຸ້ນ ຄັກຢູ່ ວິວ ບັດນີ້ເຫັນເລີຍ ເສັ້ນທາງມັນຍັງງາມ. ອ້າຍໄປຢູ່ພຸ້ນ ອ້າຍເບິ່ງມາຢູ່ບໍ່ ຢູ່ເຮືອນຢູ່ນີ້? ເຫັນ ເບິ່ງ ງາມຢູ່ອ້າຍ ທາງເທິງ ງາມເອີຍ ເຫັນແຕ່ເພິ່ນວ່າ ເຂົາວ່າ ໂດຍ ເຮືອນນ້ອງປັອບກະຄັກ ສູງຄັກບັດນີ້. ໂດຍ ຢູ່ບ່ອນວິວ. ກິນອາຫານຫຍັງຈັກໜ້ອຍນີ້ປັອບ? ກິນປາທາງນ້ອງ. ອໍ ໂດຍ. ໄປກັບນ້ອງໄຊແລ້ວຂ້ອຍ. ໂດຍ. ບໍ່ຮູ້ຈັກເອີ້ນຄືກັນ ທາງຈຸອ້າຍໆເພິ່ນເອົາມາໃຫ້. ທາງບ່າວອັນນັ້ນຫະ ບໍ່ແມ່ນບ່າວນິວ ຄືບ່າວອີ່ຫຍັງກໍ ບ່າວເມກບໍ່? ແມ່ນ. ໂດຍໆ ບ່າວເມກກັບບ່າວນິວ. ໂດຍ. ຈະວ່ານ້ອງຫັ້ນແຫຼະເນາະ. ໂດຍ. ເພາະວ່າເພິ່ນອາຍຸນ້ອຍເນາະ. ໂດຍ ອາຍຸ 10 ອາຍຸ 19. ແມ່ນ 19 19 ແຕ່ວ່າ ໂອ້ ລາວກະເກັ່ງໄດ໋ເພິ່ນໄດ໋. ແມ່ນ. ເນາະ ຍອມຮັບເພິ່ນ. ມັນຕິດ. ບໍ່ໄດ້ເກັ່ງຫຍັງດອກ ແຕ່ວ່າເປັນແດ່ເນາະ ເພາະວ່າ ແມ່ນ ບ່າວບຸນຄົງກະບໍ່ໄດ້ຄ່ອຍເວົ້າເກັ່ງປານໃດພີ່ນ້ອງເນາະ. ໂດຍ. ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ພີ່ນ້ອງເນາະ. ກະບໍ່ຄ່ອຍເກັ່ງປານໃດ ເພາະວ່າເຮົາກະຫາກະ ເລີ່ມເຮັດຢູທູບນີ້ແຫຼະ ເພາະວ່າເຮົາກໍ ໂດຍ ປະມານຢູ່ 8 ເດືອນນີ້ແຫຼະ 8 ເດືອນ 9 ເດືອນນີ້ເຮັດຢູທູບ ວ່າເຮັດຢູທູບນີ້ ໂດຍ ແມ່ນແຫຼະ ໂດຍ ຫາກໍເຮັດໃໝ່ໆນີ້ຢູທູບ ຫາກໍຕັ້ງໃໝ່ ໂດຍ ຕັ້ງແຕ່ເຮົາຢູ່ອັນນັ້ນແຫຼະ. ໂອ້ ເບິ່ງບ່ອນໃດຫ້ອງປັບ ຢູ່ນີ້ບໍ່? ໂດຍ ແມ່ນ. ໂອ້ ກວ້າງຂວາງອີ່ຫຼີ ດຽວລ້າງ ຄັກນີ້ ງາມ ຫ້ອງ ໂອ້ ສະອາດສະອ້າງໝົດທາງນ້ອງປັອບເພິ່ນ ໂດຍ ອະນາໄມເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ງາມ. ເອົາ ຄືມັດນີ້ປັອບ? ຫຶ? ເອີ ເພິ່ນຍັງບໍ່ໄດ້ເຈາະເນາະ. ແມ່ນ. ເອີ ໂດຍໆ ຍັງແຕ່ເຈາະປະຕູນີ້ແຫຼະພີ່ນ້ອງ. ເອົາ ໄປຫັ້ນແລ້ວກະສຳເລັດບາດນີ້. ມັນ ຂ້ອຍລືມທາບໍ? ແມ່ນ. ໂດຍ ຊາວນາອີກ ປະສົມໃຫ້ເຂັ້ມກວ່ານີ້ກ່ອນ. ໂດຍ ຍັງເດ້ເນາະ ໄຟກຸ້ນຕຸນຢູ່. ເຂົາເຈົ້າອັນນັ້ນຢູ່ເດ້ ຕົ້ມໜໍ່ໄມ້ບໍ່? ແມ່ນ ຕົ້ມໜໍ່ໄມ້ຢູ່. ເອີ ໂດຍໆ ກໍເລີຍເຮັດໃຫ້ຄວັນແດ່. ໂດຍ ໂຕນີ້ເອົາເຊັດອອກ. ແມ່ນຫຍັງ? ເຈົ້າຊິເຊັດນະ? ມັນບໍ່ຍາກ ປອມ ເຊື່ອນີ້ບໍ່ໄດ້ບໍ່? ໄດ້ ຈະລອງເບິ່ງວ່າບໍ່ໄດ້. ເບິ່ງ ຄ່ອຍລອງເບິ່ງມາ ຄ່ອຍລອງເຊັດເບິ່ງ ຈັບກ່ອນ ໄດ້ບໍ່? ມັນກໍອອກຄືກັນ ເຫັນບໍ່? ປອບເອີຍ ອອກລະເຫັນ ອອກບໍ່? ໂດຍ ເດເຫັນ ໂດຍ ນີ້ ອອກ ແຕ່ວ່າອອກມັນກະ ຍຸບໜ້ອຍໜຶ່ງຊິ ແຕ່ວ່າທາອີກມາແລ້ວກໍແລ້ວ ງາມ ໂດຍ ເນາະ. ເຮົາທາໜ້ອຍດຽວກໍໄດ້ ເຮົາປະສົມ ໂດຍ ບໍ່ເຂັ້ມຫຼາຍປານໃດ. ໂດຍ ເດເຫັນ ໂດຍ ຕິດໂຕບ່ອນເຂົາເຈົ້າຕັດໄມ້ຫຍັງນີ້ເນາະ. ໂດຍ ເພາະວ່າສີມັນຍັງບໍ່ແຫ້ງ. ນີ້ເດ້ ອອກຢູ່ ອອກ ນີ້ ອອກເລີຍບັດນີ້. ໂດຍ ເອີ ແລ້ວຂຶ້ນເທິງອີກຈຶ່ງເສັດ. ໂດຍ ບໍ່ ໄຂປະຕູຕົວນັ້ນມື້ໜ້າກໍເສັດອີກ ແມ່ນ ໄດ້ ແມ່ນ ເດ້ ມັນກໍອອກແລ້ວເດ້ ປັບ ໂດຍ ເນາະ. ເອົາມາ ຫາໂຕ ບັດນີ້ກະ ເຮົາກະຊິກັບກ່ອນບັດນີ້ເນາະ. ໂດຍ ກະ ໂດຍ ຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກະ ໂດຍ ທາງ FC ນຳເດີ ທີ່ເຂົ້າມາຮັບມາຊົມຄລິບນີ້ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂດຍ ເນາະ ເອົາ ກັບກ່ອນເຮົາກະ ໂດຍ ເອົາ ຂອບໃຈຫຼາຍໆເດີ ປັບເດີ. ໂດຍ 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 ເອົາ ພີ່ນ້ອງ ຫາໂຕ ງາມ ເຮືອນເພິ່ນກະ ອີກບໍ່ດົນ ທາງນ້ອງປັອບເພິ່ນກະຊິໄດ້ຂຶ້ນນອນບ້ານໃໝ່ແລ້ວເນາະ ຕາມທີ່ເພິ່ນ ຄວາມດຸໝັ່ນເພິ່ນນີ້ແຫຼະພີ່ນ້ອງເນາະ ຂະຫຍັນ ແລ້ວກະຜູ້ໃຫຍ່ໃຈດີເພິ່ນກະເຫັນ ແລ້ວກະຄິດສົງສານເນາະ ທາງນ້ອງປັອບເພິ່ນເນາະ. ວ້າ ງາມບາດນີ້. ເອົາ ພີ່ນ້ອງເນາະ ກະສຳລັບຄລິບນີ້ ບ່າວບຸນຄົງກະຊິຂໍລຳລາຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ເນາະ ໝົດສູ່ຜູ້ສູ່ຄົນເດີ ທີ່ຕິດຕາມ ແລະ ຮັບຊົມ ສຳລັບຄລິບບ່າວບຸນຄົງນີ້ເນາະ. ເອົາ ສຳລັບຄລິບນີ້ໄປແລ້ວເດີ ສະບາຍດີ ມາພໍ້ອີກຄລິບຕໍ່ໄປ.